One, two, three, come on. Come on, come on. ກາບສະບາຍດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເກີດໄກ Channel. ມື້ນີ້ຂ້າພະເຈົ້າມາແປກພີ່ນ້ອງ ມີຄລິບກິນຫຼາຍແລ້ວພີ່ນ້ອງ. ມື້ນີ້ຂ້າພະເຈົ້າຈະພາທຸກທ່ານມາວອກການອອກກຳລັງກາຍນະພີ່ນ້ອງ ຢູ່ໃນສວນຫຍ້າທີ່ເພິ່ນເຮັດໃໝ່ ເພິ່ນຫາກໍເຮັດໃໝ່ພີ່ນ້ອງ ເພິ່ນຫາກໍສ້າງໃໝ່. ລາຍລະອຽດຮັບຊົມກັນເລີຍເດີ. ອັນນີ້ຄືສວນຫຍ້ານະ ເພິ່ນເຮັດໃໝ່ພີ່ນ້ອງ. ໂຕນີ້ເປັນສາລາທີ່ເພິ່ນເຮັດແຕ່ເກົ່າພີ່ນ້ອງ ສາລາເນາະໂຕນີ້. ໂຕເຫັນເບື້ອງນີ້ຈະເປັນແຄມຂອງ ອ້ອມມາເນາະ 360 ອົງສາພີ່ນ້ອງ. ນີ້ ທີ່ເຫັນຢູ່ນີ້ຄືມຸກດາຫານເດີພີ່ນ້ອງ. ໄປ ຂ້າພະເຈົ້າຈະພາວອກເລີຍເນາະພີ່ນ້ອງ ຍ່າງຊົມເລີຍ ເປັນການອອກກຳລັງກາຍໄປນຳພີ່ນ້ອງ. ມີຄລິບກິນຫຼາຍແຫຼະ ມື້ໃດກໍມີແຕ່ຄລິບກິນພີ່ນ້ອງ. ມື້ນີ້ຂ້າພະເຈົ້າຈະພາທຸກທ່ານມາອອກກຳລັງກາຍສັກນິດສັກໜ່ອຍ. ໂຕນັ້ນຄືມຸກດາຫານເດີພີ່ນ້ອງ. ທີ່ເຫັນຄືມຸກດາຫານ ໂຕເຫັນຢູ່ນັ້ນຄືຫໍແກ້ວນະພີ່ນ້ອງ. ໂຕນັ້ນຄືພະນະ ພະອົງໃຫຍ່ໆ ວັດເຂົາມະໂນລົມພີ່ນ້ອງ. ເດ້ ເປັນແຫຼ່ງທ່ອງທ່ຽວຂອງມຸກດາຫານພີ່ນ້ອງ. ສັງເກດເຫັນວ່ານ້ຳຊິຂຸ່ນໆເນາະພີ່ນ້ອງ ນ້ຳຂຶ້ນເດ້ນີ້. ຕອນແລງໆຈະມີຄົນມາອອກກຳລັງກາຍຫຼາຍໆນະພີ່ນ້ອງ. ໄປຊົມກັນເລີຍ ເດີນ. ອອກກຳລັງກາຍໄປນຳເນາະ ວອກເນາະ ອາກາດ. ສັງເກດໄດ້ວ່າຄົນມາກໜາຍ ຕາແຕ່ເພິ່ນສ້າງຍັງບໍ່ທັນສຳເລັດພີ່ນ້ອງ. ໂຕນີ້ຈະເປັນບ່ອນພັກ ເປັນພັກບ່ອນເຂົາເຈົ້າມານັ່ງ. ນີ້ ຍັງບໍ່ທັນສຳເລັດເດີພີ່ນ້ອງ. ໄປຊົມເລີຍ. ເພິ່ນຖົມອອກມານີ້ກໍປະມານ 50 ແມັດພີ່ນ້ອງ. ຄວາມຍາວຈາກໂຕນັ້ນມາພີ້ປະມານ 980 ແມັດ ເກືອບຫຼັກໜຶ່ງພີ່ນ້ອງ 980 ແມັດ. ເພິ່ນຫາກໍສ້າງໃໝ່ນະ ຍັງບໍ່ທັນສຳເລັດພີ່ນ້ອງ. ກໍເລີຍ ນ້ອງໆນັກຮຽນກໍຈະເລີກຮຽນມາ ກໍພາກັນມານັ່ງ ນັ່ງຊິວພີ່ນ້ອງ. ລານໂຕນີ້ຍັງບໍ່ທັນສຳເລັດ. ຕໍ່ເລີຍ. ເບິ່ງ ຟ້າມືດເນາະພີ່ນ້ອງ. ຝົນກຳລັງຊິຕົກ ບໍ່ເຫັນຕາເວັນຕົກດິນຊ້ຳ. ນ້ຳກຳລັງຂຶ້ນພີ່ນ້ອງ ຝົນຕົກຢູ່ທາງເໜືອຫຼາຍ ນ້ຳຂຶ້ນຫຼາຍໆ. ບໍ່ເຫັນພີ່ນ້ອງ ເພິ່ນກໍ່ສ້າງບໍ່ທັນແລ້ວຊ້ຳ. ຈະວາງຢ່າງຮຽບຮ້ອຍ. ຄົນຫຼາຍຫຼາຍ. ຕົ້ນໝາກພ້າວເພິ່ນວ່າປູກ ໂຕນີ້ອາດຈະເປັນຕະຫຼາດພີ່ນ້ອງ ອາດຈະເປັນວາງຜັງໄວ້. ນ້ອງເບິ່ງຂ້າງຫຼັງພີ່ນ້ອງ ເອີຍ ສະໜັບສະໜູນໃຫ້ທຸກຄົນອອກກຳລັງກາຍພີ່ນ້ອງ ເພື່ອສຸຂະພາບຂອງຕົວທ່ານເອງ. ມີການກໍ່ສ້າງບໍ່ທັນແລ້ວນີ້. ແລ່ນເລີຍ. ຄົນຫຼາຍຫຼາຍພີ່ນ້ອງ ມາກໜ້າຫຼາຍຕາ. ຝົນຕົກເບິ່ງນັ້ນພີ່ນ້ອງ ເສຍດາຍເນາະ ບໍ່ມີຕາເວັນຕົກດິນໃຫ້ເບິ່ງ. ໂຕນີ້ຈະເປັນເຮືອໂດຍສານເພິ່ນເນາະ ຈອດສະແຕນບາຍຖ້າເລີຍພີ່ນ້ອງ ບໍ່ມີ ເພິ່ນບໍ່ໄດ້ຂ້າມເລີຍເນາະ ກຳລັງປິດດ່ານຊ່ວງນີ້. ຍັງໃຊ້ປົກກະຕິ ຂົນເຄື່ອງ ແມ່ຄ້າແມ່ຂາຍຍັງໃຊ້ປົກກະຕິ ແຕ່ວ່າປິດໂຄວິດພີ່ນ້ອງ ປິດໂຄວິດເລີຍ ຍັງບໍ່ໄດ້ເປີດ. ເມື່ອຍເຕີບພີ່ນ້ອງ. ອອກກຳລັງກາຍ ຄົນຫຼາຍຫຼາຍ. ຖ້າບໍ່ມືດຝົນນີ້ ຈະອາດເຫັນຕາເວັນຕົກດິນພີ່ນ້ອງ ງາມໆ ແຕ່ມື້ນີ້ຝົນຕົກຢູ່ທາງຝັ່ງມຸກດາຫານເນາະ. ໃກ້ຊິຈົບແລ້ວ ໃກ້ຊິສຸດແລ້ວ. ນີ້ຄືວັດໃຫຍ່ ວັດໃຫຍ່ໄຊຍະພູມນະພີ່ນ້ອງ. ຢືນຊົມພະອາທິດຕົກດິນ. ໃກ້ຊິສຸດແລ້ວພີ່ນ້ອງ ເດ້ ສຸດຢູ່ເທິງ. ສຸດແລ້ວ. ເດ້ ມາສຸດຢູ່ບົນຕົງທີ່ຫໍນີ້ເນາະພີ່ນ້ອງ. ອັນນີ້ຄືຫໍມະເຫສັກພີ່ນ້ອງ ນີ້ຄືຫໍມະເຫສັກປະຈຳສະຫວັນນະເຂດ ເພິ່ນສັກສິດຫຼາຍ. ຫຼາຍຄົນວັນສິນວັນພະມາກາບໄຫວ້ເນາະພີ່ນ້ອງ. ຄົນຈະມາໄຕ້ທູບໄຕ້ທຽນຫຼາຍ ສິນວັນພະ. ນີ້ ສິນວັນພະ ຄົນຈະມາໄຕ້ທູບພີ່ນ້ອງ. ໄປ ນ້ອງສາວນີ້ ໂອ້ຍ ມາຄົນດຽວເນາະມື້ນີ້ເນາະ ມາຄົນດຽວເນາະ. ໂອ້ ບໍ່ຊວນ ບໍ່ມາບໍ່? ກູໄປກ່ອນ. ໂອເຄພີ່ນ້ອງ ພາຍຫຼັງອອກກຳລັງກາຍມາກໍໄດ້ປະມານຊົ່ວໂມງໜຶ່ງ ຄ່ຳແລ້ວພີ່ນ້ອງ. ຂ້າພະເຈົ້າຂໍປິດຄລິບກ່ອນເດີພີ່ນ້ອງ. ຢ່າລືມ ຖ້າຊອບຄລິບນີ້ ຢ່າລືມກົດໄລ ກົດແຊ ກົດ Subscribe ຂ້າພະເຈົ້າເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ໂຊກດີສຸກຄົນ ບາຍ.